ບາງຄົນບໍ່ທັນມີໂຮງຕີກໍຕ້ອງໄດ້ຕຳເອົາເນາະ. ຄັກເນາະ. ມາແຕ່ໃສ? ຕູ້ເຢັນເບີ 5 ຂອງຊາວບ້ານເພິ່ນລະນີ້. ນີ້ ອັນນີ້ຄືໝາກນ້ຳເຕົ້າ. ອັນນີ້ຄືໝູ່ບ້ານດັ້ງເດີມໃນຊົນນະບົດ. ອັນນັ້ນໜໍ່ໄມ້. ໂອ້ ຊິມາແກງບໍ່ແມ່? ແລ່ນເຮັດຫຍັງ? ໄປກັນເດີ. ໂອ້ ງົວຫຼາຍເນາະ. ໂອ້ ຄັກອີ່ຫຼີ. ເຂົ້າສວຍງາມມາກເລີຍ. ກັບທັກທາຍສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວ. ຕອນນີ້ປະຕຸກຢູ່ໃນລະຫວ່າງເສັ້ນທາງການເດີນທາງທ່ຽວຊົມທຳມະຊາດຂອງເມືອງນອງ ໃນເສັ້ນທາງການເດີນທາງຜ່ານຂົວປູນທີ່ຫາກະສ້າງເສັດແລ້ວນະທ່ານຜູ້ຊົມເນາະ. ໂດຍຜ່ານຂົວປູນນີ້ຂ້າມມາກໍຈະເປັນເສັ້ນທາງໂຕນີ້ເນາະ. ເສັ້ນທາງໂຕນີ້ເປັນເສັ້ນທາງໂຮຈິມິນທ່ານຜູ້ຊົມເນາະ, ໂຮຈິມິນເທວ. ເລີ່ມຕົ້ນຈາກປູນລະ ບ້ານດົງພີ່ນ້ອງເນາະ, ບ້ານດົງເຂົ້າມາເສັ້ນທາງສາຍເມືອງນອງ ແລ້ວກໍຈະມາຫາຂົວແກ້ງອາລ່ອງຢູ່ທາງດ້ານລຸ່ມທີ່ເພິ່ນຫາກະສ້າງເສັດແລ້ວ ເຊິ່ງເປັນຂົວປູນ. ເສັ້ນທາງໂຕໜ້ານີ້ກໍຈະໄປຫາບ້ານປໍນອງ ອອກໄປໃສ່ປູນລະ ບ້ານຕະລຸງເນາະພີ່ນ້ອງເນາະ. ໄປຫາຕະລຸງນີ້ເປັນເສັ້ນທາງທີ່ດີເນາະ, ແຕ່ບໍ່ຮູ້ວ່າເສັ້ນທາງໄປຫາຈໍລະວຽງອອກໄປພຸ້ນນີ້ຈະບໍ່ດີປານໃດທ່ານຜູ້ຊົມເນາະ, ເພາະວ່າຍັງເປັນເສັ້ນທາງອີລຸກຄຸກຄັກຢູ່. ໂດຍຜ່ານເສັ້ນທາງການເດີນທາງມາເຈີສອງເຖົ້າເພິ່ນບໍ່ນີ້ເນາະ, ກຳລັງເສຍຫຍ້າບໍ່? ສະບາຍດີ. ເຂົ້າໄປໄດ້ບໍ່ນີ້? ຮະ? ເຂົ້າໄດ້ຢູ່ບໍ່? ໄດ້ນີ້ລະ. ໂອ້ ມາເສຍສອງເຖົ້າບໍ່ພໍ່? ແມ່ນລະ. ໂອ້ ຫຍ້າຮົກເນາະ. ໂອ້ ໄຖເອົາບໍ່ນີ້ຫາ? ໄຖ. ໂອ້ ໄຖປູກມັນນຳບໍ່? ປູກມັນນຳ ມັນຕາຍ. ໂອ້ ມັນຕາຍແລ້ວປູກເຂົ້າ. ທັງມັນທັງເຂົ້າປູກນຳກັນເລີຍ. ຢູ່ນຳກັນເລີຍເນາະ. ໂອ້ ຕາຍໝົດ. ນີ້ມັນນີ້ຕາຍໝົດ ແຕ່ວ່າເຂົ້ານີ້ງາມຢູ່ເດ້ ເຂົ້ານີ້ໄດ໋. ຝົນຕົກດີປີນີ້ເຂົ້າເລີຍງາມ. ໂອ້ ໂຕ ໃສ່ພັນເຂົ້າອີ່ສັງນີ້ພໍ່? ກຸເຢາະ. ເຂົ້າກຸເຢາະ. ແມ່ນລະ. ໂດຍກຸເຢາະ. ໂດຍກຸເຢາະ. ໂດຍກຸເຢາະເນາະ. ອີ່ພໍ່ຢູ່ບ້ານໃດ? ບ້ານປໍນອງນີ້. ປໍນອງໃກ້ໆນີ້ເນາະ. ແມ່ນລະ. ຍັງອີກປະມານຈັກຫຼັກຮອດປໍນອງນີ້? ຈັ່ງວ່າເດ້. ໃກ້ໆນີ້ໂລດເນາະ. ໃກ້ໆນີ້ໂລດ. ປະມານຫຼັກໜຶ່ງພີ່ນ້ອງເນາະ ໜ້າຈະຮອດປໍນອງ. ປູ້ ທຳມະຊາດງາມອີ່ຫຼີເນາະ. ຜູ້ ແນມໄປຮອດ ເຫັນຮອດ ເອີ້ນວ່າໂຮງງານອີ່ສັງກໍຢູ່ພຸ້ນ. ຜູ້ ບ່ອນຂາວໆພຸ້ນ ບ່ອນເຂົາເຈົ້າ ໂຮງງານກ້ວຍຈີນພຸ້ນ ບໍ່ຈັກນະເນາະ. ກ້ວຍຈີນ ພຸ້ນ. ນີ້ພີ່ນ້ອງເອີຍ ເຂົາຈະປູກເຂົ້າໃສ່ນີ້ ເພື່ອຈະເປັນ ຄັນຊິວ່າປູກເຂົ້ານີ້ເພື່ອໄວ້ກິນ ແຕ່ປູກມັນນີ້ເພື່ອຂາຍແລ້ວມາຊື້ເຂົ້າ ແມ່ນບໍ່? ແມ່ນແຫຼະ. ແຕ່ບັດນີ້ ແຕ່ບັງເອີນວ່າມັນບໍ່ເປັນ ກໍເລີຍປູກເຂົ້າໃສ່ນຳ. ແມ່ນແຫຼະ. ເອົາທັງເຂົ້າເອົາທັງມັນພີ່ນ້ອງເອີຍ. ໄດ້ອັນໃດເອົາອັນນັ້ນ. ບໍ່ມີດິນ. ມາແຕ່ເຊົ້າບໍ່ນີ້ພໍ່? ແຕ່ເຊົ້າໄດ໋ນີ້. ມາກິນເຂົ້າພີ້ເລີຍ. ໂອ້ ຕອນຍັງບໍ່ກິນເຂົ້າຕອນເຊົ້າ ກິນຕອນທ່ຽງຕອນເຊົ້າ. ກິນຕອນ ໂອ້ ເອົາເຂົ້າອັນ ເຂົ້າເຊົ້ານີ້ເປັນເຂົ້າທ່ຽງ. ແມ່ນເລີຍ. ເຂົ້າທ່ຽງເປັນເຂົ້າແລງ. ແມ່ນແຫຼະ. ໂອ້ ສອງຄາບພໍ. ຄາບ ອົກນ້ຳຢານີ້ບໍ່ແລ້ວ. ເອົາ ບໍ່ມີລູກມີຫຼານມາຊ່ວຍບໍ່? ມີ ເຂົາເຮັດທາງພຸ້ນ. ໂອ້ ສວນໃຜສວນມັນ. ໂອ້ ຄົນລະສວນເນາະ. ລູກເຂີຍ ແລ້ວລູກຊາຍກັບລູກໃພ້ຢູ່ຫັ້ນ. ໂອ້ ເຂົາເຮັດທາງນັ້ນ. ໂດຍ ໂດຍ ຖ້າເຈົ້າສອງຜົວເມຍເຮັດທາງພີ້. ແບ່ງກັນເຮັດ ແຕ່ນຳກັນຫັ້ນແຫຼ້ວ. ໂດຍ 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 ເອົານຳກັນນະເນາະ. ເຈົ້າ. ອ້າວ ເບິ່ງສຳພາດອີເບະເບິ່ງນີ້ ບັນຊວນ. ບັນຊວນ. ໂອ້ ເອົາມືເລີຍເນາະ ຫຼົກເນາະ. ບໍ່ມີໂສ້ມືເລີຍ. ບໍ່ມີ. ບໍ່ໃຊ້ເລີຍ. ບໍ່ມີ. ຢາກໃຊ້ນັ້ນບໍ່ມີ. ໂອ້ ບໍ່ມີລະ ເຮັດຈຳເປັນແລ້ວແມ່ນເອົາມືເລີຍ. ນີ້ອຸປະກອນເພິ່ນກໍມີສຽມ ພີ່ນ້ອງ ນີ້ສຽມກໍສຽມນ້ອຍໆໜຶ່ງເດ້ນີ້ ສຽມ. ເອົາຕົວນີ້ລະສັກໄປເນາະ ໄຄແຕ່ຫຍ້າມັນອ່ອນເນາະແມ່ເນາະ. ໂອ້ ຫຍ້າ ເພາະວ່າມັນເປັນດິນດຸດເນາະ. ໂອ້ ຍອມໂລດກົກອັນນີ້ ຄັນມັນຂຶ້ນນີ້ ຂະມັງຄືກັນກົກອັນນີ້. ທາງນີ້ຍັງໄຄໆເດ້ລູກ. ບໍ່? ພຸ້ນ ບໍ່ຮົກອີ່ຫຼີ. ໂອ້ ທາງລຸ່ມພຸ້ນເນາະ. ໂອ້ ຄັນເອົາບໍ່ທັນນີ້ລຽບຮ້ອຍເລີຍເດ້ນີ້ເນາະ. ລຽບຮ້ອຍແລ້ວ ບໍ່ທັນມັນແລ້ວ. ຄັນບໍ່ທັນນີ້ລຽບຮ້ອຍເລີຍເດ້ນີ້ພີ່ນ້ອງເອີຍ. ມື້ຄືນຝົນຕົກບໍ່ມື້ຄືນນີ້? ຝົນຕົກ. ໂອ້ ມື້ຄືນນີ້ກໍຝົນຕົກ. ຕົກແຮງບໍ່ແມ່? ແຮງ. ແຮງເນາະ. ສະບາຍເອີຍ ເຂົ້າຈຶ່ງງາມນີ້. ຝົນຕົກນີ້ເຂົ້າງາມເນາະ ຄັນເຮົາເສຍຫຍ້າທັນນີ້ແຮງງາມໄດ໋ນີ້ໄດ໋. ເບິ່ງປ່າເຂົ້າເພິ່ນນີ້ ທັງຫຍ້າທັງເຂົ້າເນາະ. ຕໍ່ໄປນີ້ຄັນບໍ່ຫຼົກ ຫຼົກບໍ່ທັນນີ້ແຍກບໍ່ອອກເລີຍ ໂຕໃດເປັນເຂົ້າ ໂຕໃດເປັນຫຍ້ານີ້ເນາະ. ຕ້ອງໄດ້ເຮັດໃຫ້ມັນທັນເດ້ພີ່ນ້ອງເອີຍ ໃຫ້ມັນຖ້ວງ ໃຫ້ມັນທັນ. ດິນເຂດນີ້ມີຄົນຈັບຈອງໝົດເລີຍເນາະນີ້ເນາະ. ໂອ້ ອັນນີ້ແຕ່ກ່ອນເປັນເສັ້ນທາງໂຮຈິມິນບໍ່ພໍ່? ແມ່ນແຫຼະ. ເອົາເຮັດໄປນຳເລີຍ ຄ່ອຍສຳພາດໄປນຳພ້ອມ. ໂຮຈິມິນ ທາງໂຮຈິມິນ. ໂອ້ ເປັນເສັ້ນທາງໂຮຈິມິນ. ແມ່ນແຫຼະ. ອອກໄປໃສ? ຮອດຕະລຸງ. ຕະລຸງ. ຕະລຸງ ຮອດ ໂອ້ ຈະລະວຽງ. ຈະລະວຽງ. ແມ່ນແຫຼະ ຕະລະວຽງເຂດເມືອງຕະໂອ້ຍ. ໂອ້ ໄປເຂດເມືອງຕະໂອ້ຍເລີຍບັດນີ້ເນາະ. ຕະລະວຽງກໍຄືເມືອງຕະໂອ້ຍ ຕະລຸງນາງເຂດເມືອງນອງ. ໂອ້ ເປັນສຸດເຂດແດນຢູ່ນັ້ນ. ບໍ່ ໃກ້ໆ ວິດບ້ານຕະລຸງ ເຂດກາບະລະວຽງ ການີ້ໃດເຂົາເອີ້ນນະ ເຂດກາເຄິ່ງກາງຫັ້ນນະ. ເຄິ່ງກາງທາງຕະລຸງ ທາງຈະລະວຽງຫັ້ນ ເຄິ່ງກາງ. ໂດຍ ໂດຍ ເຄິ່ງກາງເນາະຢູ່ນະ. ແມ່ນແຫຼະ. ເປັນຍາວ ເຂົາເອີ້ນເປັນຍາວ. ໂດຍ ໂດຍ ໂດຍ. ອ້າວ ໃຜແປໄດ້ກໍແປເອົາ. ອັນນີ້ເຮັດສວນມັນນີ້ເຮັດຄູ່ປີບໍ່ພໍ່ ມັນນີ້? ເປັນປີນີ້. ໂອ້ ກ້ວຍມັນນີ້ 2 ປີແລ້ວ. ມັນ 2 ປີ. 3 ປີນີ້. ໂອ້ ເອກະເທິນນະ ບໍ່ມີດິນຢາກທາງແລ້ວ ເຮັດຕົວເກົ່າເລີຍ. ເຮັດນຳນັ້ນເລີຍ. ໃຊ້ໝູນວຽນເລີຍນະ. ໂດຍ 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 ໂດຍ. ບໍ່ມີ ທາງນັ້ນກໍດິນເຂົາອີກ ເພິ່ນກໍດິນເຂົາອີກ. ໂອ້ ອັນນີ້ກໍດິນເຂົາອີກ. ສະແດງວ່າມີເຈົ້າໝົດແລ້ວເຂດນີ້ເນາະ. ເຈົ້າໝົດແລ້ວນະ. ບໍ່ມີນະ ເອົາຫ້ອມໆນີ້ແລ້ວ ດິນ ທາງອັນນັ້ນນີ້ ລາວໆນີ້ ພຸ້ນກັນນາບ້ານນາລ່ອງອີກ. ໂອ້ ທາງພຸ້ນໃດ ຟາກລາວໄປນັ້ນໃດ. ເປັນນາເຂົາອີກເນາະ. ນາບ້ານນາລ່ອງອີກ. ໂອ້ ນີ້ພີ່ນ້ອງ ບໍ່ແມ່ນໄດ໋ ບໍ່ມີເຈົ້າໄດ໋ ດິນແຕ່ລະບ່ອນແຕ່ລະທີ່ມີເຈົ້າໝົດເນາະ. ມີເຈົ້າໝົດເລີຍ. ຊາວບ້ານເພິ່ນກໍພາກັນເຮັດກັນເຊົ່າຕາມພື້ນທີ່ໄຮ່ ຕາມພື້ນທີ່ນາຂອງໃຜຂອງມັນ. ຜູ້ຊິປູກມັນຕົ້ນ ຜູ້ຊິປູກເຂົ້າແດ່ ຜູ້ຊິເຮັດນາແດ່ ຕາມລອງຫ້ວຍ ສາຍຫ້ວຍແມ່ນຫຍັງຕ່າງໆ ແລ້ວກໍຈົກ ແລ້ວກໍດຸດເນາະ ເຮັດໄຮ່ເຮັດນາຕາມລະດູການ. ນີ້ແຫຼະ ນີ້ຄືວິຖີຂອງເຂົາເຈົ້າເນາະ ໃນຊ່ວງໄລຍະຍາມຝົນກໍຄືໜ້ານີ້ແຫຼະ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບພາບບັນຍາກາດ. ອ້າວ ຂອບໃຈຫຼາຍໆເດີບັດນີ້ເດີ. ເຈົ້າ ເຈົ້າ. ອ້າວ ໂດຍ ຢູ່ດີມີແຮງ ໃຫ້ໄດ້ເຂົ້າຫຼາຍໆເດີ. ອ້າວ ໄປພີ່ນ້ອງ ບັດນີ້ເຮົາກໍຊິໄດ້ເດີນທາງຕໍ່ເນາະ. ອັນນີ້ແຫຼະສຳຄັນ ເວລາເຮົາເດີນທາງໄປທ່ຽວຊົນນະບົດ ເຮົາບໍ່ຄ່ອຍເຫັນຊາວບ້ານເພິ່ນຢູ່ເຮືອນຢູ່ຊານ ເນື່ອງຈາກວ່າຊາວບ້ານເພິ່ນວຽກຫຼາຍເນາະ. ໜ້າວຽກຂອງເພິ່ນກໍນີ້ແຫຼະ ຢູ່ໄຮ່ຢູ່ສວນເນາະ ເພິ່ນຈະມາອອກມາເສຍຫຍ້າເນາະ ບໍ່ວ່າຈະເປັນຫຍ້າມັນຕົ້ນ ຫຍ້າເຂົ້າເນາະ ເສຍຫຍ້າມັນ ເສຍຫຍ້າຕ່າງໆ. ນີ້ເຂົາເຈົ້າບໍ່ມີເງິນຊື້ ເຂົາເອີ້ນວ່າບໍ່ມີເງິນຊື້ຕາໜ່າງ ຊື້ເລັບ ໜາມໝາກຈັບ ແມ່ນຫຍັງຕ່າງໆ ເຂົາເຈົ້າກໍຈະຕັດໄມ້ນີ້ແຫຼະ ຕາມປ່າຕາມດົງ ຫຼືວ່າຕາມບ່ອນເຂົາເຈົ້າຖາງຫຍັງຕ່າງໆນີ້ ແລ້ວກໍເອົາມາເຮັດຮົ້ວເນາະ ພໍໃຫ້ມັນກຸ້ມປີ 2 ປີເນາະ. ນີ້ມັນຂອງເຂົາເຈົ້ານີ້ງາມໆເນາະ ແຕ່ມັນຈະຕອບກັບແສງຕາເວັນແດ່ໜ້ອຍໜຶ່ງ. ທາງດ້ານເທິງນີ້ ກົກບັກສູງໆ ສູງສ່ຳບ່າວຕຸກແລ້ວພີ່ນ້ອງເນາະ. ໄປ ເສັ້ນທາງການເດີນທາງຂອງເຮົາມື້ນີ້ຈະເດີນທາງມຸ່ງໜ້າເຂົ້າໃນບ້ານ. ໄປໃສ? ຈົວບັງ. ໄປຈົວບັງນີ້ແຫຼະ ໄປວິນພໍ່ນ້ອງນີ້ແຫຼະ. ສອງຄົນນີ້ບໍ່ມີອາຫານລະໄປມື້ນີ້ເນາະ. ແມ່ນບໍ່? ບໍ່ມີອາຫານເລີຍພາກັນໄປຫາໜໍ່ໄມ້ເນາະ. ໂອ້ ຫາໜໍ່ໄມ້ມາກິນ ມາຂາຍ ຈ້າ ກິນ ຈ້າ. ໂດຍ ໂດຍ. ໂອ້ ບໍ່ມີເຂົ້າກິນພີ່ນ້ອງເນາະ ກໍເລີຍຫາໜໍ່ໄມ້ມາ ເພື່ອຈະມາປະທັງຊີວິດເນາະ. ບໍ່ໄດ້ໄປເສຍຫຍ້າໄຮ່ຫຍ້າມັນບໍ່? ບໍ່ໄດ້ໄປ. ແລ້ວລະບໍ່? ນຳ ຢູ່ໄຫວ້ບ້ານ. ໂອ້ ຖືວ່າພັກຜ່ອນເພິ່ນວ່າ. ໄປຫາເຕັມປະໂລນັ້ນກໍເມືອແລ້ວເນາະ. ໄປຫາເທື່ອໜຶ່ງນີ້ເຕັມນີ້ແຫຼະ ກຸ້ມກິນຈັກຄາບ? ກຸ້ມຈັກຄາບ? ນີ້ກໍນີ້ອັດ ສອງບໍ່? ຄາບໜຶ່ງ. ຄາບໜຶ່ງ. ໄດ້ຄາບໜຶ່ງພໍເນາະ. ເມືອຫາຕາມປ່ານີ້ແຫຼະເນາະ ນີ້ແຫຼະເນາະ. ໄປກັນໂດນປະລຳໄປ ໄປ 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 ໄປຫາໜໍ່ໄມ້ ມາຊວນ ໄປ ອອກໄປນີ້ນີ້ ໄປຕັ້ງອາໄລນ້ຳ ແລ້ວອອກໄປຂີ່ບັກຂ້າມໄດ້ບໍ່? ຈັ່ງວ່າເດີ ບໍ່ຮູ້ເດີ. ບໍ່ຮູ້ບໍ່? ນ້ຳໃຫຍ່ ນ້ຳໃຫຍ່ເລີຍເນາະ. ເຂົາບໍ່ໃຫ້ຂ້າມເລີຍບໍ່? ຈັກແລ້ວເລື່ອງຂ້າມບໍ່ຂ້າມບໍ່ຮູ້ຈັກ. ໂອ້ ແຕ່ວ່າເສັ້ນທາງຕົວນີ້ໄປໄດ້ບໍ່? ສະບາຍຢູ່ບໍ່? ສະບາຍ ລົດ ເນາະ ຕົມກໍໄປໄດ້ນະ ລົດສູງ. ໂອ້ ບໍ່ຢາກສ່ຽງແລ້ວ ຈົນໄດ້ ສະແດງວ່າທາງງ່າຍນີ້ຄ້າຍໃດ ຄ້າຍນີ້ຊື່ໆບໍ່? ທາງໃດ? ມາໄປນີ້ ຮອດບ້ານຕະລຸງ. ເອີ ຮອດຕະລຸງພຸ້ນ ງ່າຍເນາະ. ເອີ ລົງໄປຢູ່ຂີ້ດິນ. ຂັບລົງບໍ່? ພໍ່ເຖົ້າຂັບບໍ່? ອ້າວ ຂອບໃຈເດີ ລອງເບິ່ງ ລອງເບິ່ງ ໄປໄດ້ບໍ່? ລອງເລີຍ ລອງເລີຍ ລອງໄມ່ຮູ້. ມາແຕ່ໃສ? ຮະ? ມາແຕ່ໄຮ່ ເສຍຫຍ້າບໍ່? ເອີ ເອົາໄດ້ອີ່ສັງມາກິນນະ? ໄດ້ຫຍັງ? ໜໍ່ໄມ້. ເອົາ ອາບັງ. ຄັກເນາະ ມາແຕ່ໃສ? ພາຟືນເລີຍນະ ບໍ່ມີຫຍັງ ຖ່າຍຄລິບຊື່ໆ. ໂອ້ຍ ພີ່ນ້ອງ ມາແຕ່ໄຮ່ແຕ່ສວນເມື່ອຍໆ ປະຟືນແລ່ນ. ເອົ້າ ບໍ່ຖ່າຍແລ້ວຊັ້ນນະ ຢ້ານຫຍັງ? ເອົ້າ ເຈົ້າຢ້ານຂ້ອຍຫຍັງ? ບໍ່ ໂອ້ ໂທດຫຼາຍໆ ໂທດຫຼາຍໆ. ອ້າວ ໄປແລ້ວ ໄປແລ້ວ ປົບແລ້ວມື້ນີ້. ອ້າວ ຜູ້ສາວກໍປົບຂຶ້ນເຮືອນແລ້ວ. ເອີ ເພິ່ນ ອ້າວ ໂອ້ ມີໝາມີໄກ່ໄດ້ນີ້ເນາະ. ໂອ້ ເຮືອນນີ້ເນາະ ສະຫວັດສະເຫວີຍເສັ້ນທາງ ພີ່ນ້ອງ ພູ ອ້ອມຮອບດ້ວຍສາຍພູເນາະ ພູສວຍໆງາມໆເລີຍ ໄປຮອດບ້ານຕະລຸງບ້ານຫຍັງພຸ້ນລະ. ເດີ່ນເຮືອນນີ້ກວ້າງໆ ພີ່ນ້ອງເນາະ. ເຫັນຊາວບ້ານເພິ່ນກຳລັງມາແຕ່ໄຮ່ແຕ່ສວນ ແບກຟືນມານຳເນາະ. ໄປແມ່ແບກຟືນນັ້ນ. ໂຕອາຍພີ່ນ້ອງເອີຍ ສ່ວນຫຼາຍເຂົາເຈົ້າບໍ່ເຄີຍເຂົ້າກ້ອງເນາະ ເຂດນີ້ເນາະ ເຂົາເຈົ້າເລີຍອາຍພຸ້ນ. ເຮືອນຫຼັງງາມໆເນາະ ໂອ້ ຕັ້ງຢູ່ກາງປ່າພີ່ນ້ອງເອີຍ ທ່າມກາງທຳມະຊາດເລີຍ ສວຍງາມເຮືອນຊານຂອງເຂົາເຈົ້ານີ້. ນີ້ເຂົາເຈົ້າກໍຈະພາກັນມາເອົາຄຸເອົາຫຍັງຕ່າງໆເນາະ ມາກາງໂຕ່ງນ້ຳຝົນ. ນີ້ທາງດ້ານຂ້າງນີ້ກໍຈະປູກຜັກພີ່ນ້ອງເອີຍ ສະອາດສະອ້າງດີ ເພາະວ່າເຮືອນເພິ່ນຢູ່ນອກເນາະ ຢູ່ເຂດນອກ. ນີ້ ທາງນີ້ກຳລັງດັງໄຟຕົ້ມ ໂອ້ ສົງໄສຕົ້ມໜໍ່ໄມ້ພີ່ນ້ອງເອີຍ ຕົ້ມໜໍ່ໄມ້ເນາະ. ອັນນີ້ຄືຫ້ອງຄົວ ຫຼືວ່າເຕົາໄຟເນາະ. ເຮືອນເພິ່ນນີ້ ໂອ້ ປຽບເໝືອນສະຫວັນບົນດິນເລີຍນີ້ເນາະ. ເອີ ນີ້ມີເຮືອນສວຍໆງາມໆ ແລ້ວກະຕັ້ງຢູ່ທ່າມກາງທຳມະຊາດທີ່ສວຍງາມເນາະ ມີປ່າເຂົາລຳເນົາໄພ ທຳມະຊາດສວຍໆງາມໆ. ນີ້ມີໄຟຟ້າຜ່ານເຂົ້າໃນໝູ່ບ້ານພີ່ນ້ອງເນາະ. ເອົ້າ ອັນນີ້ຄືຮູບພາບບັນຍາກາດໃນລະຫວ່າງເສັ້ນທາງການເດີນທາງເນາະ. ໂອ້ ເພິ່ນແບກໄປໄຮ່ໄປສວນກໍແບກຟືນມາພ້ອມ. ໂອ້ ປ້າ ເບິ່ງເປັດນ້ອຍເພິ່ນນີ້ເນາະ ລອຍຫຼິ້ນຄັກອີ່ຫຼີນີ້. ເພິ່ນເນາະ ມັນກໍຈະພາລູກມັນມາລອຍຫຼິ້ນເນາະ. ເປັດນ້ອຍ ເຈົ້າເປັດນ້ອຍເອີຍ ນີ້ ຫາຢູ່ຫາກິນ. ນີ້ແຫຼະຄືວິຖີຂອງເຂົາເຈົ້າເນາະ ວິຖີຊີວິດດັ້ງເດີມເນາະ. ຢາກຫົວເຂົາເຈົ້ານີ້ ກຳລັງແບກຟືນມາຄົນລະສອງດ້ວນເນາະ. ແບກນີ້ກໍໜັກພໍແຮງ ເຫັນບໍ່ຕຸກຈັບກ້ອງມາປະໄມ້ຟືນເນາະ ປະເລີງລົງແລ້ວກໍພາກັນແລ່ນເຂົ້າເຮືອນພີ່ນ້ອງ. ນີ້ຄືຄວາມຢ້ານກົວ ເນື່ອງຈາກວ່າເຂົາເຈົ້າບໍ່ເຄີຍເຫັນເນາະ ບໍ່ເຄີຍເຫັນແຂກຕ່າງບ້ານຕ່າງເມືອງມາ ແລ້ວກໍຈະພາກັນຈັບກ້ອງຈັບຫຍັງເລາະຈັ່ງຊີ້ເນາະ. ເຂົາເຈົ້າເລີຍຕົກໃຈ ຢ້ານໂຈນ ຢ້ານຂະໂມຍ ຢ້ານຫຍັງແດ່ ເພາະວ່າຂີ່ລົດໃຫຍ່ໆຄືຈັ່ງຊີ້ແດ່ພີ່ນ້ອງ. ເສັ້ນທາງການເດີນທາງຂອງບໍ່ຕຸກໜ້າຈະຈົບສ່ຳນີ້ພີ່ນ້ອງເນາະ. ຕ້ອງໄດ້ກັບທາງເກົ່າເນາະ ກໍຄືນີ້ມັນຈະມີນ້ຳ ນ້ຳນີ້ເຮົາບໍ່ຮູ້ເລິກຫຼືວ່າຕື້ນເນາະ ແຕ່ບໍ່ຕຸກບໍ່ກ້າສ່ຽງເອົາລົດວິບາກລຸຍໄປ ເພາະວ່າເດີນທາງມາຄົນດຽວ. ຕໍ່ໜ້າໄປນີ້ໜ້າຈະເປັນບ້ານອາລາ ເປັນບ້ານອາລາ ສາຍນ້ຳທຸກສາຍເນາະ ບໍ່ວ່າຈະເປັນສາຍຫ້ວຍນ້ອຍຫ້ວຍໃຫຍ່ ຕາມພູຕາມຜາທີ່ໄຫຼໃນຊ່ວງໄລຍະຝົນຄືຈັ່ງຊີ້ ໃນເວລາຝົນຕົກມາເນາະ ນ້ຳປ່າໄຫຼຫຼາກຈັ່ງຊີ້ ມັນຈະຖືກນ້ຳນີ້ພຸ້ນແຫຼະ ລົງໄປເສັ້ນທາງດຽວກັນ ນັ້ນກໍຄືຈະໄຫຼລົງໄປໃສ່ສາຍນ້ຳເຊລະນອງເນາະ ກໍຄືແມ່ນ້ຳໃຫຍ່ໃນເຂດເມືອງນອງເນາະ ໄຫຼລົງໄປໃສ່ພຸ້ນແຫຼະ ສາຍນ້ຳເຊບັງຫຽງເນາະ ປະຈວບກັບສາຍນ້ຳເຊໂປນພຸ້ນແຫຼະພີ່ນ້ອງເນາະ ສາຍນ້ຳເຊໂປນ ສາຍນ້ຳເຊບັງຫຽງເນາະ. ນີ້ແຫຼະກໍເປັນມວນນ້ຳມະຫາສານທີ່ໄຫຼມາປະຈົບກັນ ເລີຍເຮັດໃຫ້ຊ່ວງໄລຍະຝົນນີ້ ໃນເສັ້ນທາງການເດີນທາງເລີຍຄ່ອນຂ້າງຈະລຳບາກພໍສົມຄວນພີ່ນ້ອງເນາະ. ບໍ່ຕຸກກໍຊິໄດ້ເດີນທາງກັບ ຈະໄປຖ່າຍວິຖີຊີວິດແຖວບ້ານອາລ່ອງພີ່ນ້ອງເນາະ ຫຼືວ່າບ້ານແກ້ງອາລ່ອງເນາະ. ເຮົາຈະໄປຕໍ່ນີ້ບໍ່ກ້າສ່ຽງແລ້ວ ເພາະວ່າຕອນນີ້ກໍເວລາ 3 ໂມງເຄິ່ງແລ້ວ ຫຼືວ່າ 15 ນາລິກາເສຍ 30 ນາທີພີ່ນ້ອງເນາະ. ຕ້ອງຂໍອະໄພນຳເສັ້ນທາງການເດີນທາງທີ່ບໍ່ສະດວກສະບາຍ. ໂອ້ ເຈີແລ້ວ ເຈີແລ້ວ. ໂອ້ໂຫ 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 ຍາກເຫຼືອເກີນ ຍາກເຫຼືອເກີນ. ກັບທາງເກົ່າແລ້ວພີ່ນ້ອງເອີຍ. ຊີວິດໃນລະຫວ່າງເສັ້ນທາງການເດີນທາງພີ່ນ້ອງເນາະ. ນີ້ເຮືອນຊາວບ້ານເພິ່ນພາກັນມາປຸກເອົາຢູ່ເຂດນອກພີ້ໝົດເລີຍເດ້. ໂອ້ ສອງຫຼັງຝັ່ງນີ້ເນາະ. ນີ້ກໍຈະເຫັນຄືກັນພີ່ນ້ອງ ເຂົາເຈົ້າເຮັດຮົ້ວຄືຈັ່ງຊີ້ເນາະ. ສານລາຍຂັດໃສ່ເນາະ ເພື່ອຈະອ້ອມຮົ້ວ. ນີ້ ໂອ້ ຢູ່ກັບລູກພີ່ນ້ອງເນາະ. ນີ້ກຳລັງເຮັດລົດໃຫ້ລູກ. ເຂົ້າໄປທາງດ້ານໃນກໍຈະເປັນເລົ້າເຂົ້າຂອງຊາວບ້ານເພິ່ນເນາະ. ບໍ່ຕ້ອງມາຈອດລົດຢູ່ນີ້ ແລ້ວກໍວ່າຈະພາທ່ານຜູ້ຊົມຍ່າງເລາະເນາະ ຍ່າງເລາະເບິ່ງບັນຍາກາດຂອງໝູ່ບ້ານ ເລາະເບິ່ງບັນຍາກາດໝູ່ບ້ານເນາະ ບ້ານປໍນອງພີ່ນ້ອງເນາະ. ໃນຊ່ວງໜ້າຝົນໄປພຸ້ນບໍ່ລອດເລີຍ ພາກັນເດີນທາງກັບມາຄືເກົ່າເນາະ ເນື່ອງຈາກວ່າຝົນຕົກເມື່ອຄືນນີ້ເລີຍເຮັດໃຫ້ນ້ຳຂຶ້ນເນາະ. ບໍ່ຕຸກກໍບໍ່ກ້າສ່ຽງເດີນທາງໄປເນາະ ກໍເລີຍພາທ່ານຜູ້ຊົມເລາະທ່ຽວຊົມບັນຍາກາດເນາະ ໝູ່ບ້ານປໍນອງໃນຊ່ວງຍາມຝົນ. ໂອ້ ກຳລັງຕຳເຂົ້າເນາະນີ້ເນາະ. ນີ້ຕຳເຂົ້າຍາມແລງພີ່ນ້ອງເນາະ. ໂອ້ ບາງເຮືອນນີ້ກະສີເນາະ ບາງເຮືອນກະຕຳເນາະ. ບ້ານຊວນ ເຮັດຫຍັງ? ໜຶ້ງເຂົ້າບໍ່? ນີ້ກຳລັງຕຳເຂົ້າ. ອັນນີ້ເຂົາເອີ້ນເຂົ້າຫຍັງ? ເຂົ້າກ້ຳບໍ່? ບໍ່ແມ່ນບໍ່? ພາສາເຈົ້າເຂົ້າຫຍັງ? ເຂົ້ານານີ້ແຫຼະ. ໂດຍເນຍ. ເອົາແລ້ວ ໄຫ້ແລ້ວ ໄຫ້ແລ້ວ ໄຫ້ແລ້ວ. ໄປເລີຍ ໄປເລີຍ ໄປຫາແມ່ເລີຍ ໄປຫາແມ່ເດີ. ພຸ້ນໄກ່ພີ່ນ້ອງເນາະ ເປັດໄກ່ເຕັມເລີຍນີ້. ນີ້ ໂອ້ ນີ້ອະລວຍນີ້ ເອີຍເນາະ ອະລວຍເນາະນີ້ເນາະ. ອ້າວ ໄປກ່ອນ ໄຫ້ແລ້ວ. ນີ້ ອັນນີ້ຄືໝູ່ບ້ານໃນຊ່ວງໜ້າຝົນເນາະ ເຮົາກໍຈະເຫັນຫຍ້າສີຂຽວ ແລ້ວຈະເຫັນເດັກນ້ອຍ ເຫັນຊາວບ້ານເພິ່ນມາແຕ່ໄຮ່ແຕ່ສວນເນາະ. ບັນຍາກາດຊ່ວງໜ້າຝົນ. ໂອ້ ພາກັນກິນສົ້ມບໍ່? ກິນແຈ່ວ. ນີ້ພີ່ນ້ອງເອີຍ ມາທາງໃດນີ້? ຮະ? ມາທາງໃດ? ມາແຕ່ເມືອງ ເມືອງນອງ ເມືອງນອງ. ບໍ່ເຄີຍເຫັນບໍ່? ບໍ່. ໂອ້ຍ ມາຕະຫຼອດ. ໂອ້ ໝາກຫຍ້າເຕັມໂຊງເນາະ. ສົງໄສ ຟັງສຽງຄືບໍ່ແມ່ນຄົນແຖວນີ້ເນາະເຈົ້າເນາະ. ບໍ່ແລ້ວ. ທາງໃດເຈົ້າ? ຈານໝັ້ນເດ້ ຈານໝັ້ນອອກຢູທູບເດ້. ຈານໝັ້ນອອກຢູທູບ. ແມ່ນ ລຳກະເລີຍເດ້. ລຳກະເລີຍ. ແມ່ນ. ໂອ້ ບໍ່ຄຸ້ນປານໃດ. ບໍ່ຄຸ້ນປານໃດ. ເອົາ ຂອບໃຈເດີ. ເລາະກ່ອນ ເລາະບັນຍາກາດກ່ອນພີ່ນ້ອງເອີຍ. ນີ້ ໂອ້ ນີ້ຍັງມີເຮືອນຊົນເຜົ່າຕະໂອຍເນາະ. ສ່ວນຫຼາຍເຮືອນຈັ່ງຊີ້ນີ້ເຮົາຈະເຫັນຢູ່ທາງສະໝວຍພີ່ນ້ອງເນາະ. ຄືບໍ່ຕຸກໄປຕິດຕາມແຖວທາງສະໝວຍນີ້ ໂອ້ຍ ເຮືອນເພິ່ນນີ້ມີແຕ່ເຮືອນມຸງຫຍ້າຄືຈັ່ງຊີ້ເນາະ. ນີ້ເຮືອນຫຼັງນີ້ນີ້ຍັງບໍ່ທັນມ້າງເທື່ອ. ບໍ່ຕຸກເຄີຍມາຖ່າຍຄລິບສຳພາດຕັ້ງແຕ່ 3 ປີ 4 ປີຄືນຫຼັງພີ່ນ້ອງເນາະ. ນີ້ເຮືອນເພິ່ນກໍຍັງເປັນເຮືອນມຸງຫຍ້າເນາະ ເຮືອນມຸງຫຍ້າຫຼັງງາມໆຈັ່ງຊີ້ຢູ່ເນາະ. ແລ້ວກໍລັກສະນະເອກະລັກພິເສດນັ້ນກໍຄືນີ້ລະ ໝາກນ້ຳເຕົ້າພີ່ນ້ອງເນາະ. ໝາກນ້ຳເຕົ້ານີ້ ນີ້ ອັນນີ້ຄືເຂົາເອີ້ນວ່າ ເຂົາເອີ້ນວ່າຕູ້ເຢັນເບີ 5 ໄດ໋ນີ້ເນາະ ຕູ້ເຢັນເບີ 5 ຂອງຊາວບ້ານເພິ່ນລະນີ້. ນີ້ ອັນນີ້ຄືໝາກນ້ຳເຕົ້າເນາະ ນ້ຳເຕົ້ານີ້ກໍຄືໝາກນ້ຳນັ້ນແຫຼະເນາະ ທີ່ເຂົາເຈົ້າເອົາມາເຮັດນ້ຳເຕົ້າຄືຈັ່ງຊີ້ເນາະ. ນີ້ ໃນສະໄໝແຕ່ກ່ອນເຮົາບໍ່ມີອັນນັ້ນເດ້ ບໍ່ມີກະຕຸກນ້ຳເນາະ ເຂົາເຈົ້າກໍຈະເອົານີ້ ໝາກນ້ຳເຕົ້ານີ້ມາເປັນກະຕຸກນ້ຳເນາະ. ທຸກມື້ນີ້ຍັງມີຢູ່ ເຊິ່ງເປັນສິ່ງທີ່ຫາຍາກໃນປັດຈຸບັນເນາະ ເພາະວ່າຍາມຮ້ອນ ຍາມໜາວ ຍາມຫຍັງກໍຕາມ ຖ້າເຮົາໃສ່ນ້ຳເຕົ້ານີ້ເຂົ້າໄປແລ້ວມັນຈະເຢັນເນາະ ເຮັດໃຫ້ນ້ຳນີ້ເຢັນສະບາຍເນາະ. ເອົາ ຊ່ວງບັນຍາກາດຍາມຝົນກໍຈັ່ງຊີ້ແຫຼະພີ່ນ້ອງເອີຍ. ສ່ວນຫຼາຍນີ້ປະຊາຊົນ ຮະ ບ່າວຕຸກ ບ່າວຕຸກ ຈື່ບໍ່? ບ້ານ ສຽງລຳສາລະວັນຢູ່ບໍ່? ບໍ່ ເຄີຍໄດ້ຍິນຫັ້ນແລ້ວ. ຂ້ອຍນັ້ນແຫຼະລຳສາລະວັນ. ໂອ້ ຄົນສາລະວັນເນາະເຈົ້າເນາະ. ແມ່ນ. ມາເອົາເມຍຢູ່ພີ້. ແມ່ນ. ນັ້ນບໍ່ເຮືອນເຈົ້າ? ນີ້ແຫຼະ. ນີ້ ນີ້. ແມ່ນ. ເອົາດົນແລ້ວບໍ່ເອົາເມຍຢູ່ພີ້? ປະມານ 5-6 ປີນີ້ແຫຼະ. ໂອ້ 5-6 ປີແລ້ວ. 5-6 ປີ. ໂອ້ 5 ກັບ 6 ກໍ 11. ໂອ້ ຖືວ່າມາຢູ່ພີ້ເລີຍເນາະ. ມັນຢູ່ພີ້ແຫຼະ. ເອີ ໄດ້ມາເປັນເຂີຍເມືອງນອງແລ້ວເນາະເຈົ້າເນາະ. ແມ່ນແຫຼະ. ໄດ້ລູກໄດ້ເຕົ້າຢູ່ຕິນາທາງພີ້ກະ? ໄດ້ແຕ່ລູກເມຍ. ເອີ ລູກເຈົ້າບໍ່ໄດ້ເນາະ. ບໍ່. ເອີ ຄືກັນຊັ້ນນະ ຂ້ອຍກໍຄືກັນ ໄດ້ແຕ່ລູກເມຍ. ອັນນີ້ບໍ່ເມຍ? ເອີ ແມ່ນແລ້ວເນາະ ຄັນນັ່ງຕິດໆກັນແລ້ວແມ່ນໂລດແຫຼະເນາະ. ແມ່ນແຫຼະ. ຫາກໍມາແຕ່ຊິໄດນີ້ ຄືໝາກຫຍ້າເຕັມເລີຍນີ້. ມາແຕ່ໄຮ່. ໂອ້ ມາແຕ່ເສຍຫຍ້າເຂົ້າ ຫຍ້າມັນ. ແມ່ນ. ເອີ ຕິດເອົາມາຄືນໃຫ້ໂລດ. ນັ່ງຕິດໆແລ້ວ ຄ່ຳມາແລ້ວເຮັດໂລດ. ເອີ ເນາະ ແມ່ນແຫຼະເນາະ. ກວຍຫຼານບໍ່ນະ? ເອີ. ໂອ້ ໄອ້ເຈົ້າເນາະ. ເອີ ເຈົ້າ. ເອົາໄປກ່ອນເດີ ເລາະກ່ອນ ເລາະກ່ອນ ເລາະກ່ອນ. ໂພດ ໂອ້ ເດັກແວ້ນພີ່ນ້ອງເອີຍ. ເອົາ ນີ້ແຫຼະຄືໝູ່ບ້ານໃນຊົນນະບົດພີ່ນ້ອງເອີຍ ໃນຊ່ວງໃນຍາມຝົນເນາະ. ນີ້ເມືອງນອງກໍເອກະລັກ ເຂົາເຈົ້າກໍຈະມີນີ້ ຕ່ຳແຜ່ນແພເນາະ ຫຼືວ່າຕ່ຳສິ້ນ ຕ່ຳຜ້າເນາະ ເປັນເອກະລັກຂອງຊາວບ້ານເພິ່ນ. ໃນວັນເວລາວ່າງໆ ເຂົາເຈົ້າກໍຈະມານັ່ງຕ່ຳສິ້ນຢູ່ນີ້ ໂດຍສະເພາະແມ່ນຜູ້ຍິງເນາະ ຜູ້ຍິງນີ້ຈະພາກັນມາຕ່ຳສິ້ນແຜ່ນແພ ອີງຕາມເນາະ ໃຜຈະມັກຕ່ຳແພບໍ່ ຕ່ຳສິ້ນບໍ່ເນາະ ເຂົາເຈົ້າກໍຈະພາກັນຕ່ຳເນາະ ຍັງຮັກສາເອກະລັກດັ້ງເດີມຄືຈັ່ງຊີ້ຢູ່. ນີ້ ບັນຍາກາດຄ່ອຍຄ່ຳລົງແລງ ຊາວບ້ານເພິ່ນກໍເລີ່ມມາແຕ່ໄຮ່ແຕ່ສວນ. ໂອ້ ກຳລັງຊ່ວຍເຂົ້າເນາະ. ເອີ ຄວາຍໂດຍ ໂອ້ ບ້ານສວນ ເອີ ຄວາຍໂດຍ ຄວາຍໂດຍ. ນີ້ ໂອ້ ມີຄັນໄດເຫຼັກຢູ່ເນາະແມ່ເນາະ. ຂໍອະນຸຍາດເດີ ຂຶ້ນໄປເບິ່ງແດ່ເດີ. ເອີ ອ້າວ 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 ອາໂຍຍ ລາວວ່າ ໂອ້ ກຳລັງຊ່ວຍເຂົ້າ ຫວີເຂົ້າ. ສະບາຍດີພໍ່. ເອີ ໂດຍ ຮະ ນີ້ບໍ່ຢານີ້. ໂອ້ ຢາບໍ່ ລູກເອີຍ. ເອີ ບໍ່ສະບາຍບໍ່? ເອີ. ໂອ້ ທ້ອງໄຂ່ອີກເນາະ ທ້ອງບວມ. ບໍ່ສະບາຍດົນແລ້ວເນາະ ເບິ່ງເນາະ. 2 ເດືອນແລ້ວ. 2 ເດືອນແລ້ວ. ໂອ້ ນີ້ພໍ່ເພິ່ນບໍ່ສະບາຍ ບໍ່ມີແລ້ວພໍ່ເອີຍ ບໍ່ໄດ້ເອົາມາ. ໂອ້ ແມ່ນີ້ໄປໄຮ່ບໍ່? ຫາກໍມາແຕ່ໄຮ່ບໍ່? ມາລ້ຽງ. ເອີ ໄປລ້ຽງງົວ. ເອີ. ໂອ້ ຍາມນີ້ໄປລ້ຽງງົວເນາະ. ໂອ້ ອີ່ພໍ່ບໍ່ສະບາຍພີ່ນ້ອງເອີຍ ເພິ່ນຢູ່ກັບແມ່ເນາະ. ກຳລັງຊ່ວຍເຂົ້າເຮັດເຂົ້າ. ຢູ່ກັນຈັກຄົນນີ້ ຫຼາຍຄົນບໍ່? ຫຼາຍແຫຼະ ລູກໃພ້. ໂອ້ ລູກໃພ້ທາງນີ້. ໂອ້ ນີ້ພີ່ນ້ອງເນາະ ຫົກເຈັດຄົນເນາະ. ໂດຍ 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 ອ້າວ ຢູ່ດີມີແຮງເດີ. ອ້າວ ຂອບອົກຂອບໃຈຫຼາຍໆ. ນີ້ ອ້າວ ນີ້ ໄປໄຮ່ມາສວນມາເນາະ. ເອີ ບໍ່ດອກ ບໍ່ໄດ້ຖ່າຍຜູ້ສາວດອກ ຖ່າຍໄປເລື້ອຍໆ ຖ່າຍເຫັນອີ່ຫຍັງກໍຖ່າຍ. ຂ້ອຍເນັ້ນວິຖີຊີວິດ ເນັ້ນຖ່າຍວິຖີຊີວິດ ການຕຳເຂົ້າຕຳນ້ຳ ການລ້ຽງງົວລ້ຽງຄວາຍ. ໄປພີ່ນ້ອງ ເອົາ ອັນນີ້ຄືໝູ່ບ້ານໃນຊົນນະບົດເນາະ. ຊາວບ້ານເພິ່ນກໍເລີ່ມມາແຕ່ລ້ຽງງົວລ້ຽງຄວາຍນີ້ ງົວຄວາຍສັດລ້ຽງເພິ່ນເຕັມເລີຍເດ້ເນາະ ເຂດນີ້. ບາງຄົນກໍກຳລັງຕຳເຂົ້າກໍມີເນາະ. ຊ່ວງບໍ່ຕຸກມາໜ້າຝົນກໍຊິປະມານນີ້ພີ່ນ້ອງເນາະ. ຊາວບ້ານເພິ່ນຍັງບໍ່ທັນຄ່ອຍມາແຕ່ໄຮ່ແຕ່ສວນພີ່ນ້ອງເນາະ. ກໍຈະມີແຕ່ສັດລ້ຽງ ງົວຄວາຍເຕັມຢູ່ໃນທົ່ວບໍລິເວນຂອງໝູ່ບ້ານ. ນີ້ເນາະ ຕອນບໍ່ຕຸກມາຕອນນັ້ນນີ້ ເດີ່ນບ້ານເພິ່ນນີ້ຈະບໍ່ເປັນຈັ່ງຊີ້ເນາະ ເພາະວ່າມັນບໍ່ແມ່ນໜ້າຝົນ. ຊ່ວງນີ້ໜ້າຝົນແລ້ວ ຖືວ່າອາດຈະລຳບາກໜ້ອຍໜຶ່ງເນາະ. ນີ້ ອັນນີ້ຄືສັດລ້ຽງ ສັດລ້ຽງຂອງເພິ່ນຢູ່ໃນໝູ່ບ້ານນີ້ລະ ບ້ານປໍນອງນີ້ລະພີ່ນ້ອງເອີຍ. ອັນນີ້ຄືໝູ່ບ້ານດັ້ງເດີມໃນຊົນນະບົດ ມີສັດລ້ຽງງົວຄວາຍເນາະ ເຕັມຢູ່ໃນທົ່ວທຸກໝູ່ບ້ານເລີຍນະ. ສ່ວນຫຼາຍຖ້າເຮົາເລາະຊົ່ວເຂດຊົນນະບົດໃນຊ່ວງໜ້າຝົນນີ້ແຫຼະພີ່ນ້ອງ ເຮົາກໍຈະໄດ້ເຫັນກັບສັດລ້ຽງ ງົວຄວາຍຂອງຊາວບ້ານເພິ່ນເນາະ ບໍ່ວ່າຈະເປັນສັດນ້ອຍສັດໃຫຍ່ ກໍຈະຢູ່ເຕັມຢູ່ໃນທົ່ວບໍລິເວນຂອງເດີ່ນບ້ານໝູ່ບ້ານ ໃນຊົນນະບົດນີ້ ເຂົາເຈົ້າກໍຈະລ້ຽງຢູ່ເດີ່ນບ້ານແດ່ ແລ້ວກໍເລີ່ມເອົາເຂົ້າມາລ້ຽງຢູ່ເຮືອນຢູ່ຊານ ຫຼືວ່າເຂົ້າເລ້ງເຂົ້າຫຍັງຕ່າງໆເນາະ. ແລ້ວ ປົບແລ້ວ ໄປແລ້ວ. ທາງນັ້ນຄືຊິແມ່ນກຳລັງໜຶ້ງເຂົ້າ ຈະໂດຍບໍ່? ເອີ ເຈາະຕຽວ ເອີ ຕຳເຂົ້າເນາະ. ໂອ້ ຫຼານເນາະ ໄປວັບເນາະ ຫຼານເນາະ. ກຳລັງເຮັດກິນບໍ່ແມ່? ໂອ້ ກຳລັງກິນ ໂອ້ ກິນຊົວໝາກເຂືອ ຊົວໝາກໂມ. ເອີ ນີ້ພີ່ນ້ອງ ເພື່ອນ ເອີ ແຕກ ນີ້ພີ່ນ້ອງ ນີ້ກຳລັງຊົວໝາກໂມເນາະ ກິນຊົວໝາກໂມນີ້ເດ້ ໝາກໂມເພິ່ນເອົາມາຊົວເນາະ. ຍາມນີ້ລະແມ່ນ ອາຫານນີ້ແມ່ນຫາມາແຕ່ໄຮ່ແຕ່ສວນເນາະ. ໂອ້ ໝາກເຜັດເນາະ. ລູກໄມ້ນີ້ ໄມ້ລະ. ອັນນັ້ນໜໍ່ໄມ້. ໂອ້ ຊິມາແກງບໍ່ແມ່? ບໍ່ໄດ້ແກງ. ບໍ່ໄດ້ແກງ. ຫາມາຕົ້ມມາຊື້ຕຳແຈ່ວເນາະ. ໂອ້ ອັນນີ້ເຮືອນຄົວ ອັນນີ້ເດ້ເຮືອນຫຍັງ? ເຮືອນລູກໃພ້ ລູກໃພ້ບໍ່? ນີ້ພີ່ນ້ອງ ອັນນັ້ນເຮືອນໃຫຍ່ ຊິເປັນເຮືອນແມ່ເຖົ້າ ເຮືອນພໍ່ເຖົ້າເນາະ. ຖ້າວ່າໃຜແຕ່ງໃຜມາເຮືອນ ເຮືອນແຕ່ງໃຜມາເຮືອນແຫຼະ ຍັງບໍ່ທັນມີເຮືອນຢູ່ ແລ້ວເຂົາເຈົ້າຈະຢູ່ຈັ່ງຊີ້ໄດ໋ ປຸກໃຫ້ຢູ່ຈັ່ງຊີ້ເນາະ. ນີ້ ມີຕົ້ນພ້າວພ້ອມນີ້ທາງດ້ານຫຼັງເນາະ. ແລ້ວກໍມີເຮືອນນີ້ ເຂົາເອີ້ນວ່າເຮືອນລູກໃພ້ ຕົວນີ້ຈະເປັນເຮືອນຄົວເນາະ. ລູກໃພ້ກັບພໍ່ປູ່ແມ່ຍ່ານີ້ຈະນອນເຮືອນຫຼັງດຽວນັ້ນບໍ່ໄດ້ເດ້ພີ່ນ້ອງ ຄັນນອນກໍຕ້ອງໄດ້ຂັ້ນສ້ວມເນາະ. ແຕ່ຖ້າວ່າມີລູກ ເກີດລູກເກີດເຕົ້າແລ້ວ ເຂົາເຈົ້າຈະໃຫ້ປຸກຢູ່ຕ່າງຫາກອີກເນາະ. ນີ້ກໍຄືເຮືອນຈັ່ງຊີ້ນີ້ ກາຍເປັນສາມຫຼັງຕິດກັນເລີຍ. ອັນນັ້ນກຳລັງຕົ້ມນ້ຳເຮັດຫຍັງນະແມ່ເຖົ້າ? ຊິຕົ້ມລູກໄມ້. ຕົ້ມນ້ຳຟົດແລ້ວຊິຕົ້ມໜໍ່ໄມ້ນັ້ນ. ແລ້ວກໍຕຳແຈ່ວ ຕຳແຈ່ວແລ້ວກໍຊິເຮັດກິນກັບອັນໜໍ່ໄມ້ນັ້ນ. ເອົາ ຢູ່ດີມີແຮງເດີ ໄປກ່ອນ. ເອົາ ໂອ້ຍ ລົງຂັ້ນໄດກ່ອນ. ສັດລ້ຽງງົວຄວາຍຢູ່ໃນເດີ່ນບ້ານ. ໂອ້ຍ ສະອອນເນາະພີ່ນ້ອງເນາະ. ມາໃນໝູ່ບ້ານກໍຈະໄດ້ຍິນສຽງກະລົງງົວກະລົງຄວາຍ ກະລົງ ກະລົງ ກະລົງຢູ່ພີ່ນ້ອງເນາະ. ນີ້ແຫຼະຄືໝູ່ບ້ານໃນຊົນນະບົດ. ໂອ້ ມາແຕ່ລ້ຽງຄວາຍບໍ່? ລ້ຽງງົວ ມາແຕ່ລ້ຽງງົວເດ້ພີ່ນ້ອງ. ສັດລ້ຽງເພິ່ນຫຼາຍເລີຍນີ້ເນາະ ມີແຕ່ໂຕນ້ອຍໆເນາະ ພໍດີເລີຍນີ້. ອໍ ມັນບໍ່ໄດ້ຢ້ານເດ້ນີ້ນະ. ນີ້ ອັນນີ້ແຫຼະຄືໝູ່ບ້ານປໍນອງໃນຊ່ວງຍາມຝົນເນາະ. ຊາວບ້ານນີ້ສ່ວນຫຼາຍໃນຍາມນີ້ຍັງບໍ່ທັນຄ່ອຍເດີນທາງມາເຮືອນມາຊານເນາະ ເນື່ອງຈາກວ່າເຂົາເຈົ້າຍັງຢູ່ໄຮ່ຢູ່ສວນເນາະ. ນີ້ ອັນນີ້ຄືໝູ່ບ້ານໃນຊົນນະບົດກໍຊິປະມານນີ້. ຝົນຫາກະຕົກໃໝ່ມື້ຄືນນີ້ເລີຍເດ້ນີ້ເນາະ ຫາກະຕົກໃໝ່ໆໂລດຝົນ. ເຮົາມາຊ່ວງນີ້ກະບໍ່ຄືຊ່ວງນັ້ນເນາະ. ຊ່ວງນັ້ນໃນຍາມແລ້ງນີ້ເຮົາຈະເຫັນເຂົາເຈົ້າເຮັດແຄມຢູ່ເດີ່ນບ້ານ ທຸນບ້ານ. ແຕ່ມາຍາມນີ້ເພິ່ນຍັງບໍ່ທັນເດີນທາງມາແຕ່ໄຮ່ແຕ່ສວນຈັກເທື່ອ. ບັນຍາກາດຄ່ອຍຄ່ຳລົງແລງພີ່ນ້ອງເນາະ. ຫຼັງຈາກເພິ່ນເດີນທາງມາແຕ່ວຽກແຕ່ງານແລ້ວກໍມານີ້ແຫຼະເນາະ ຕຳເຂົ້າ. ບາງຄົນບໍ່ທັນມີໂຮງສີກໍຕ້ອງໄດ້ຕຳເອົາເນາະ. ຄືວຽກຫຼັກໆຂອງເຂົາເຈົ້າເນາະ ທັງໝູທັງເປັດທັງໄກ່ເດ້ ມັນກໍຈະຫຼັ່ງໄຫຼມາກິນເນາະ ເຂົ້າຂີ້ແກະແມ່ນຫຍັງຕ່າງໆ ທີ່ຫຼົ່ນອອກຈາກກະດົງເພິ່ນເນາະ. ເພິ່ນຈະບໍ່ໄດ້ເຂີງ ບໍ່ໄດ້ຟັດເອົາຮຳຫຍັງຕ່າງໆ ເພິ່ນຈະໃຫ້ສັດລ້ຽງຢູ່ຕາມເດີ່ນບ້ານທຸນບ້ານນີ້ກິນເລີຍ. ນີ້ຄືອຸປະກອນພີ່ນ້ອງເນາະ. ນີ້ ອາໄສຄວາມຊຳນິຊຳນານ ຖ້າໃຜໄດ້ມາເຫັນຈັ່ງຊີ້ແລ້ວກໍຈະຫວນຍ້ອນຄືນຄິດຮອດພາບບັນຍາກາດອະດີດໃນສະໄໝແຕ່ກ່ອນເນາະ. ຈະໄດ້ເຫັນພໍ່ແມ່ ບາງຄົນກໍຈະຕຳຄົກມອງ ບາງຄົນກໍຈະຕຳນີ້ແຫຼະ ຄົກມືເນາະ ໃຊ້ມືຕຳຈັ່ງຊີ້ນີ້ເມື່ອຍ. ຄົກມອງໃຄແນ່ ຢຽບເອົາເນາະ. ອັນນີ້ຄືວິຖີຊີວິດໃນຊົນນະບົດພີ່ນ້ອງເນາະ. ຕຳແລ້ວກໍເພື່ອທີ່ອັນໄດ້ກິນນີ້ກໍບໍ່ທຳມະດາເດ້ ຕ້ອງໄດ້ໃຊ້ເວລາຫຼາຍ ປະມານຊົ່ວໂມງປາຍ 2 ຊົ່ວໂມງພຸ້ນແຫຼະ ຈຶ່ງຊິໄດ້.